ບາຍດີທຸກທ່ານເນາະ ສະບາຍດີທຸກຄົນ. ມື້ນີ້ທັກທາຍທຸກທ່ານ ເປັນວັນທີ 20 ເນາະ ເດືອນ 11 2025 ອີກ 10 ມື້ໜຶ່ງກະໝົດເດືອນແລ້ວທຸກຄົນ. ອີກເດືອນໜຶ່ງກະໝົດປີແລ້ວເນາະ 2026 ຈະກ້າວເຂົ້າມາແລ້ວ. ມື້ນີ້ເຫັນແສງແດດທຸກຄົນເອີຍ ຂຶ້ນມາມື້ນີ້. ມື້ວານນີ້ບໍ່ເຫັນເນາະ ຕອນເຊົ້າກະບໍ່ເຫັນເນາະ ແຕ່ວ່າມາຕອນປະມານ 3 ໂມງນີ້ເຫັນແສງແດດ ເຫັນແສງແດດຂຶ້ນມາແລ້ວ. ນີ້ຂຶ້ນມາປະມານນີ້ ເຟືອມັນໄຫຼໄປແລ້ວມັນກະຂຶ້ນມາແບບນີ້ເນາະ. ນີ້ບັນຍາກາດທຸກຄົນ ວຽງຈັນບ້ານເຮົາ ທັກທາຍສະບາຍດີທຸກທ່ານ. ອັນນີ້ແມ່ນນະຄອນຫຼວງວຽງຈັນໃນຕອນບ່າຍ. ໂອ້ ໃກ້ບ່າຍແລ້ວເນາະຕອນນີ້ ຈົນອັນມັນຊິແລງແລ້ວເນາະ. ນະຄອນຫຼວງວຽງຈັນ ນະຄອນຫຼວງວຽງຈັນເຮົານີ້ມີຢູ່ອັນນັ້ນເດ້ທຸກຄົນ ເພິ່ນເຮັດ ເພິ່ນແຈ້ງການອອກມາແລ້ວ ນາຍົກເນາະ ເລື່ອງຕາແສງຫັ້ນນະ ເພິ່ນເຮັດໃໝ່ເນາະ ຟື້ນຟູຕາແສງຂຶ້ນໃໝ່ ເປັນແບບຍຸກເກົ່າພຸ້ນນະ. ໂອ້ ອັນນີ້ເຮົາຂຶ້ນມາເຖິງມືດເລີຍ ຕາແສງເນາະ. ດຽວເຮົາຊິມາເບິ່ງເພິ່ນອັນແຈ້ງການອອກມາໃຫ້ທຸກທ່ານໄດ້ເບິ່ງເນາະ. ຂໍ້ຕົກລົງວ່າດ້ວຍການຮັບຮອງເອົາຕາແສງໃນທົ່ວປະເທດເນາະ. ທົ່ວປະເທດມີທັງໝົດ 640 ຕາແສງທຸກຄົນເນາະ. ດຽວເຮົາຊິອ່ານໃຫ້ທຸກທ່ານໄດ້ເບິ່ງເດີ ໃນ 18 ແຂວງນີ້ມັນມີແບບໃດ ມີຈັ່ງໃດ ມີຈັກຕົວເມືອງ ມີຈັກຕາແສງຫັ້ນນະ. ເລີ່ມຈາກນະຄອນຫຼວງວຽງຈັນກ່ອນເນາະ ເບິ່ງເດີທຸກຄົນ ຊິອ່ານໃຫ້ທຸກທ່ານໄດ້ເບິ່ງໄດ້ຊົມ. ຟ້າລົມເລີຍ. 18 ແຂວງເນາະ 18 ແຂວງ ໃນຂອບເຂດທົ່ວປະເທດກໍມີຢູ່ 640 ຕາແສງເນາະ. ນະຄອນຫຼວງວຽງຈັນນີ້ມີເກົ້າຕົວເມືອງ ມີເກົ້າຕົວເມືອງ 36 ຕາແສງ. ແຂວງຜົ້ງສາລີມີເຈັດຕົວເມືອງ 33 ຕາແສງ. ແຂວງຫຼວງນ້ຳທາມີຫ້າຕົວເມືອງ 24 ຕາແສງ. ແຂວງອຸດົມໄຊມີເຈັດຕົວເມືອງ 28 ຕາແສງ. ແຂວງບໍ່ແກ້ວມີຫ້າຕົວເມືອງ 23 ຕາແສງ. ແຂວງຫຼວງພະບາງມີ 12 ຕົວເມືອງ 52 ຕາແສງ. ແຂວງຫົວພັນມີ 10 ຕົວເມືອງ 53 ຕາແສງ. ແຂວງໄຊຍະບູລີ 11 ຕົວເມືອງ 45 ຕາແສງ. ແຂວງຊຽງຂວາງ ເຈັດຕົວເມືອງ 32 ຕາແສງ. ແຂວງວຽງຈັນ 11 ຕົວເມືອງ 46 ຕາແສງ. ແຂວງບໍລິຄຳໄຊ ເຈັດຕົວເມືອງ ມີ 26 ຕາແສງ. ແຂວງຄຳມ່ວນມີ 10 ຕົວເມືອງ 44 ຕາແສງ. ແຂວງສະຫວັນນະເຂດມີ 15 ຕົວເມືອງ 67 ຕາແສງ. ແຂວງສາລະວັນມີແປດຕົວເມືອງ 38 ຕາແສງ. ແຂວງເຊກອງ ສີ່ຕົວເມືອງ 16 ຕາແສງ. ແຂວງຈຳປາສັກ 10 ຕົວເມືອງ 46 ຕາແສງ. ແຂວງອັດຕະປື ຫ້າຕົວເມືອງ 17 ຕາແສງເນາະ ແຂວງອັດຕະປື ແລະ ແຂວງໄຊສົມບູນ ຫ້າຕົວເມືອງ 14 ຕາແສງເນາະ. ນີ້ເພິ່ນເອົາລົງໂທລະໂຄ່ງ ເພິ່ນກໍລົງຂ່າວເນາະ. ນີ້ທຸກຄົນ ປະມານນີ້ແຫຼະທຸກຄົນ ເພິ່ນເອົາຂຶ້ນມາໃຫ້ເບິ່ງໄດ້ຊົມເນາະ. ຖ້າທ່ານໃດ ຄົນແຕ່ກ່ອນເພິ່ນຮູ້ຢູ່ເນາະ ຕາແສງເຮົາລຸ້ນໃໝ່ນີ້ຍັງຢາກອັນນັ້ນໜ້ອຍໜຶ່ງເນາະ. ນີ້ເພິ່ນລົງຂ່າວ ເພິ່ນໂທລະໂຄ່ງ ເພິ່ນເອົາລົງເນາະ. ມັນກໍມີການແຈ້ງການທາງອັນນັ້ນເພິ່ນເນາະ ແຈ້ງການທາງນາຍົກລັດຖະມົນຕີນະຄອນຫຼວງວຽງຈັນ ວັນທີ 17 ເດືອນ 11 2025. ນີ້ເພິ່ນດຳລັດລົງ ພະນະທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງ ສປປ ລາວ ຄົນປັດຈຸບັນເນາະ ເພິ່ນອະນຸມັດເຊັນ ເພິ່ນເຊັນນີ້ວັນທີເທົ່າໃດນີ້? ວັນທີ 17 ເດືອນ 11 2025 ໃໝ່ໆເລີຍເນາະ. ນີ້ແຫຼະທຸກຄົນ ການປ່ຽນແປງເພິ່ນຮັບຮອງເອົາແລ້ວເນາະ. ກໍຖືວ່າເຮົາເຄີຍໄດ້ຍິນເພິ່ນວ່າແຕ່ກ່ອນພຸ້ນ ອັນຕາແສງເນາະ ແຕ່ວ່າເຮົາມາລຸ້ນໃໝ່ນີ້ງົງເລີຍ. ເຮົາມາລຸ້ນໃໝ່ນີ້ເຮົາຮູ້ບ້ານແລ້ວ ຮູ້ບ້ານເນາະ ຮູ້ກຸ່ມ ຮູ້ກຸ່ມກ່ອນ ເລີ່ມຈາກກຸ່ມບ້ານ ກຸ່ມແລ້ວຈຶ່ງມາເປັນບ້ານ ບ້ານແລ້ວຈຶ່ງມາເປັນເມືອງ ເມືອງແລ້ວຈຶ່ງມາເປັນແຂວງ ແຂວງແລ້ວຈຶ່ງເປັນປະເທດເນາະ ໃນປັດຈຸບັນ. ແຕ່ວ່າເພິ່ນປ່ຽນກັບຄືນໄປເປັນຕາແສງບາດນີ້ ຄືເຮົາອ່ານມາເມື່ອກີ້ຫັ້ນແຫຼະ. ດຽວເຮົາເອົາຂຶ້ນມາໃຫ້ທຸກທ່ານໄດ້ເບິ່ງເນາະ ຕາມນັ້ນອີກ. ນີ້ເຮົາກໍຂໍອະນຸຍາດ ຖ້າ ໃຫ້ເອົາມາເຜີຍແຜ່ເນາະ ຈາກເພຈເພິ່ນເອົາລົງຫັ້ນ ຈາກແຈ້ງການເພິ່ນເອົາລົງຫັ້ນ ມາເຜີຍແຜ່ໃຫ້ທຸກທ່ານໄດ້ເບິ່ງໄດ້ຊົມ ໃຫ້ຮູ້ເປັນການທົ່ວເຖິງເນາະ ຜູ້ທີ່ຕິດຕາມຂອງເຮົາ. ຕ້ອງຂໍຂອບໃຈເນາະ ທີ່ທຸກທ່ານຮັບຊົມ. ຖ້າມີຄຳຄິດເຫັນແນວໃດກໍສາມາດຄອມເມັນຕຳໜິຕິຊົມສ່ອງແສງຊ່ອງຂອງເຮົາມາໄດ້ທຸກຄົນ. ຄລິບນີ້ຈະຂໍໂຈະໄວ້ພຽງສ່ຳນີ້ແຫຼະ ທັກທາຍທຸກທ່ານເນາະ ໃນມື້ນີ້ 5-6 ນາທີ. ທ້ອງຟ້າອາກາດນະຄອນຫຼວງວຽງຈັນເຮົານີ້ ປະມານນີ້ແຫຼະ. ເອົາ ທຸກຄົນເນາະ ໂຈະພຽງສ່ຳນີ້ເນາະ. ຂອບໃຈບັນດາທ່ານອີກຄັ້ງ ຂອບໃຈ ສະບາຍດີ.